ທີມງານກູ້ໄພຂອງປະເທດໄທສົ່ງສັນຍານວ່າຈະກັບເຂົ້າມາປະຕິບັດພາລະກິດຄົ້ນຫາຜູ້ປະສົບໄພທັງສອງຄົນ ທີ່ຍັງຄົງຕິດຄ້າງຢູ່ໃນຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ເພາະວ່າເຫັນໃຈທາງຄອບຄົວທີ່ຍັງຄົງເຈ້ຍລູກນ້ອຍ ລວມໄປເຖິງພໍ່ເຖົ້າເນາະ ທີ່ຍັງຄົງໄປນັ່ງລໍຖ້າຢູ່ປາກຖ້ຳທຸກໆວັນເພື່ອລໍປາຕິຫານ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ທາງທີມງານກູ້ໄພໄດ້ສົ່ງສັນຍານວ່າຈະກັບເຂົ້າມາປະຕິບັດພາລະກິດຄົ້ນຫາຜູ້ປະສົບໄພທັງສອງຄົນທີ່ຍັງຄົງຕິດຄ້າງຢູ່ໃນຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ເພາະວ່າເຫັນໃຈທາງຄອບຄົວເນາະ, ບໍ່ວ່າຈະເປັນພໍ່ເຖົ້າໄວຊະລາທີ່ຍັງຄົງຍ່າງຂຶ້ນພູໄປນັ່ງລໍຖ້າຢູ່ປາກຖ້ຳ, ລວມໄປເຖິງພາບທີ່ຜູ້ເປັນເມຍຍັງຄົງອຸ້ມລູກນ້ອຍຂຶ້ນໄປປາກຖ້ຳທຸກວັນເພື່ອລໍຖ້າປາຕິຫານ. ນີ້ຖືວ່າເປັນຂ່າວດີ ແລະ ເປັນພາບທີ່ປະທັບໃຈທີ່ສຸດ ແລະ ກຳລັງຖືກແຊຫຼາຍໃນໂຊຊຽວມີເດຍໃນຕອນນີ້ ທີ່ວ່າທາງທີມງານກູ້ໄພທີ່ເຂົ້າມາຊ່ວຍເຫຼືອ ສປປ ລາວ ກ່ອນໜ້ານີ້ ໄດ້ອອກມາເຄື່ອນໄຫວ ແລະ ສົ່ງສັນຍານດີເຖິງພໍ່ແມ່ພີ່ນ້ອງຊາວລາວທຸກຄົນ. ກໍຄືພວກເຂົາອາດຈະກັບມາປະຕິບັດພາລະກິດຄົ້ນຫາຜູ້ປະສົບໄພທັງສອງຄົນ ທີ່ຍັງຄົງຕິດຄ້າງຢູ່ໃນຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນໃຫ້ສຳເລັດ. ເລີ່ມຕົ້ນຈາກເຟສບຸກ ທ່ານຕາ ທີ່ເປັນໜຶ່ງໃນທີມງານກູ້ໄພຂອງປະເທດໄທ ໄດ້ໂພສພາບໜ້າຈໍລະບົບຕິດຕາມອຸປະກອນ ແລະ ກໍລະບຸຂໍ້ຄວາມສັ້ນໆ ແຕ່ວ່າມີຄວາມຫວັງ. ລາວບອກວ່າມີຄົນຈະກັບໄປເນາະ, ຝາກຕໍ່ອິນເຕີເນັດໃຫ້ແດ່, ຂ້ອຍວ່າໜຶ່ງວັນຈົບ ໜຶ່ງວັນກັບ. ເຊິ່ງນີ້ເປັນສັນຍານທຳອິດທີ່ບອກວ່າພວກເຂົາກຳລັງຈະກັບມາ, ທ່ານຜູ້ຊົມ. ພ້ອມດຽວກັນນັ້ນກໍຍັງມີທ່ານນາງສົມ ເຊິ່ງເປັນໜຶ່ງໃນທີມງານກູ້ໄພຂອງປະເທດໄທ. ລາວໄດ້ໂພສຂໍ້ຄວາມບອກເຖິງບັນຍາກາດໃນກຸ່ມທີມງານກູ້ໄພວ່າ ໃນກຸ່ມທີ່ໄປຊ່ວຍ ສປປ ລາວ ເລີ່ມຮຶກເຫີມຫຼາຍມື້ນີ້, ສົງໄສພັກຜ່ອນກັນເຕັມທີ່ລະ. ດ້ວຍຄວາມຄາໃຈ ພວກເຮົາທຸກຄົນຢາກຊ່ວຍອອກມາໃຫ້ຄົບ, ເຫັນໃຈອີກສອງຄອບຄົວທີ່ຍັງຄົງລໍຖ້າປາຕິຫານ. ແລະ ທີ່ບີບຫົວໃຈທີ່ສຸດກໍຄືໂພສຂອງອ້າຍມະນັດເນາະ, ລາວໄດ້ອະທິບາຍເຖິງເຫດຜົນທີ່ທີມງານກູ້ໄພທຸກຄົນຕ້ອງລຸກຂຶ້ນສູ້ອີກຄັ້ງ, ໂດຍເພິ່ນລະບຸວ່າບັນຫາຫຼັກແມ່ນຜະໜັງຖ້ຳທີ່ຖະຫຼົ່ມລົງມາ, ເຊິ່ງຕອນນີ້ໄດ້ມີການປຶກສາຫາລືກັບທີມງານ RSK ເນາະ ເພື່ອຈັດຫາອຸປະກອນພິເສດເຂົ້າມາສະໜັບສະໜູນພາລະກິດໃຫ້ມີຄວາມປອດໄພສູງສຸດ. ເຊິ່ງເພິ່ນຍັງໄດ້ບອກອີກວ່າ ທີ່ຈິງແລ້ວເພິ່ນບໍ່ຈຳເປັນຕ້ອງກັບມາອີກກໍໄດ້ ທ່ານຜູ້ຊົມ, ແຕ່ຍ້ອນຄອບຄົວຜູ້ປະສົບໄພຍັງຄົງຄອຍຖາມຂ່າວໆນຳທຸກໆວັນ ແລະ ພາບຂອງພໍ່ເຖົ້າໄວຊະລາທີ່ຍັງຄົງນັ່ງລໍຖ້າຢູ່ປາກຖ້ຳ ພ້ອມກັບພາບຂອງຜູ້ເປັນເມຍທີ່ຍັງຄົງອຸ້ມລູກນ້ອຍຍ່າງຂ້າມພູຂຶ້ນໄປໜ້າປາກຖ້ຳທຸກໆວັນ. ມັນເຮັດໃຫ້ພວກຂ້ອຍຕ້ອງກັບມາສູ້ອີກຄັ້ງ. ແຕ່ຖ້າພວກເຂົາຮັບໄດ້, ບໍ່ວ່າທັງສອງຄົນນີ້ຈະຢູ່ໃນສະພາບໃດກໍຕາມ, ພວກຂ້ອຍກໍພ້ອມທີ່ຈະເຮັດໃຫ້, ເພື່ອບໍ່ໃຫ້ມີສິ່ງໃດໆມາຕິດຄ້າງຢູ່ໃນໃຈຂອງພວກຂ້ອຍຕະຫຼອດໄປ. ເຊິ່ງໃນຕອນນີ້ກໍຍັງບໍ່ຮູ້ວ່າທາງທີມງານກູ້ໄພຂອງປະເທດໄທ ຈະກັບເຂົ້າມາປະຕິບັດພາລະກິດຄົ້ນຫາຜູ້ປະສົບໄພທັງສອງຄົນໃນຮອບສອງນີ້ມື້ໃດເນາະ, ເຊິ່ງຍັງບໍ່ມີການລາຍງານເທື່ອ. ຖ້າຫາກວ່າມີຄວາມຄືບໜ້າແນວໃດ ທາງລາຍການຈະເກັບມາອັບເດດໃຫ້ກັບທ່ານຜູ້ຊົມໄດ້ຊາບຕື່ມ. ເຊິ່ງໃນຊ່ວງທີ່ຜ່ານມາ ຫຼາຍຄົນກໍຄົງຈະເຫັນຄລິບວິດີໂອທີ່ສະເທືອນໃຈ ແລະ ເຕັມໄປດ້ວຍຄວາມຫວັງ ເມື່ອພໍ່ເຖົ້າໄວຊະລາຕ້ອງຍ່າງຂຶ້ນພູເນາະ, ຜ່າຕົມຂຶ້ນໄປນັ່ງຖ້າຢູ່ປາກຖ້ຳທຸກໆວັນ ເພື່ອລໍຖ້າປາຕິຫານ, ເຊັ່ນດຽວກັບຜູ້ເປັນເມຍທີ່ຍັງຄົງອຸ້ມລູກນ້ອຍຂຶ້ນໄປລໍຖ້າຢູ່ປາກຖ້ຳດ້ວຍຄວາມຫວັງທີ່ບໍ່ເຄີຍຈາງຫາຍ, ທ່ານຜູ້ຊົມ. ນີ້ຄືພະລັງແຫ່ງມິດຕະພາບ ແລະ ນ້ຳໃຈມະນຸດສະທຳທີ່ບໍ່ມີພົມແດນມາກັ້ນຢ່າງແທ້ຈິງ. ຈັ່ງໃດກໍຕາມເນາະ, ທາງລາຍການກໍຍັງຄົງຈະຕິດຕາມວ່າທາງທີມງານກູ້ໄພຂອງປະເທດໄທ ຈະກັບເຂົ້າມາປະຕິບັດພາລະກິດໃນມື້ໃດ. ຖ້າຫາກວ່າມີຄວາມຄືບໜ້າແນວໃດ, ທາງລາຍການຈະເກັບມາອັບເດດໃຫ້ກັບທ່ານຜູ້ຊົມໄດ້ຊາບຕື່ມ. ແລະ ບັດນີ້ທາງລາຍການຈະພາທ່ານຜູ້ຊົມໄປເບິ່ງພາບວິດີໂອຈາກແຟນເພຈ ອ້າຍຖອນ ຜູ້ບ່າວໄທບ້ານເນາະ, ເຊິ່ງວ່າເປັນຄົນໃນພື້ນທີ່. ລາວກໍຖືວ່າເປັນອີກໜຶ່ງເພຈໜຶ່ງ ທ່ານຜູ້ຊົມ, ທີ່ວ່າຄອຍອັບເດດບັນຍາກາດຢູ່ໜ້າຖ້ຳ ຫຼັງຈາກທີ່ຍຸຕິພາລະກິດຄົ້ນຫາຜູ້ປະສົບໄພທັງສອງຄົນໄປແລ້ວ, ລາວກໍຍັງຄົງຂຶ້ນໄປປາກຖ້ຳ ອັບເດດບັນຍາກາດໃຫ້ກັບທ່ານຜູ້ຊົມໄດ້ເບິ່ງ, ກໍຖືວ່າງຽບເຫງົາ ແລະ ລາວກໍໄດ້ເວົ້າເຖິງຄວາມເປັນມາທີ່ວ່າຊາວບ້ານໄດ້ເລົ່າໃຫ້ລາວຟັງ. ເຊິ່ງວ່າໃນຊ່ວງທີ່ຜ່ານມາເນາະ ມີໂຊເຟີລົດໄດ້ຂັບລົດແຮ່ນີ້ນະ ໄປຂົນແຮ່ຢູ່ຈຸດດັ່ງກ່າວ ແລ້ວກະໄດ້ພົບເຫັນກະດູກຂອງມະນຸດ ທ່ານຜູ້ຊົມ, ເປັນທ່ອນແຂ້ງ ແລ້ວກະທ່ອນແຂນ. ເຊິ່ງກ່ອນອື່ນທາງລາຍການກໍຕ້ອງຂໍອະນຸຍາດອ້າຍເພິ່ນເນາະ, ຂໍອະນຸຍາດເອົາຄລິບມາລົງເຜີຍແຜ່ໃຫ້ກັບທ່ານຜູ້ຊົມຫຼາຍໆຄົນໄດ້ຮັບຊາບນຳກັນ. ດຽວໄປເບິ່ງຄລິບນີ້ນຳກັນທ່ານຜູ້ຊົມ. ບັນຍາກາດບໍ່ມີຄົນແລ້ວພີ່ນ້ອງເອີຍ, ຄົນຖືວ່າໄດ້ຖອນໝົດແລ້ວ. ບໍ່ຄືແຕ່ກ່ອນ, ແຕ່ກ່ອນລະແມ່ນຄົນຫຼາຍ. ອັນນີ້ລະແມ່ນໜ້າປາກຖ້ຳເນາະ, ບ່ອນທີ່ວ່າຍັງມີຄົນສອງຄົນຕິດຢູ່. ຕອນເຊົ້າມື້ຊືນນີ້ເນາະ, ເພິ່ນວ່າໂຊເຟີລົດເນາະ ໄດ້ໄປຂົນເອົາແຮ່ຢູ່ໃນ ຮູຖ້ຳອອກມາໄດ້ສອງສາມຖ້ຽວນີ້ແຫຼະ ປະມານຖ້ຽວທີສາມທີສີ່ນັ້ນແຫຼະ ໄປເຈີກະດູກເນາະ ອອກມານຳລົດຫັ້ນເນາະ. ກະດູກມັນມີກະດູກແຂນກັບກະດູກຂາເນາະ ອັນນີ້ເພິ່ນໄດ້ເວົ້າສູ່ຟັງເນາະ. ອ້າຍທອນເນາະ ຂຶ້ນພູມາແລ້ວເນາະ ພໍດີວິດພູ ແລ້ວກະພໍດີນັ່ງເຊົາເມື່ອຍບຶດໜຶ່ງເນາະ. ຫຼັງຈາກນັ້ນເນາະ ມີສອງຄົນເນາະ ຍ່າງຂຶ້ນມາ ຜູ້ໜຶ່ງລະແມ່ນຜູ້ເຖົ້າເນາະ. ອ້າຍທອນກໍເລີຍຮ້ອງໄປຖາມວ່າຊິໄປໃສ ເພິ່ນວ່າ ໂອ້ ຊິໄປຖ້ຳພຸ້ນແຫຼະ ຊີ້ ຖາມ ອ້າຍທອນເລີຍຖາມວ່າ ໄປເຮັດຫຍັງ ເພິ່ນວ່າ ໄປເອີ້ນຂວັນລູກຊາຍ ເພິ່ນວ່າເນາະ ເອີ້ນຂວັນລູກຊາຍ. ເພິ່ນຫັ້ນຖືວ່າເຖົ້າລະ ຍ່າງຈົນວ່າຫຼັງໂກ່ງລະ. ເພິ່ນບອກວ່າເພິ່ນເປັນພໍ່ຂອງຜູ້ທີ່ຕິດຢູ່ໃນຖ້ຳຫັ້ນນະ ລູກຊາຍເພິ່ນເນາະ ຜົວຂອງຜູ້ທີ່ເຈ້ລູກອ່ອນຫັ້ນເນາະ. ໂອ້ ອ້າຍທອນເຫັນກະເປັນຕາສົງສານແຮງເນາະ ເພິ່ນຍັງທ່ຽວຂຶ້ນໄປທຸກມື້ຢູ່ເດີທຸກຄົນເດີ. ແລະທີ່ຜ່ານໄປກໍຈະເປັນຄລິບວິດີໂອຂອງອ້າຍທອນຜູ້ບ່າວໄທບ້ານເນາະ ເຊິ່ງທາງລາຍການກໍຕ້ອງຂໍຂອບໃຈອ້າຍເພິ່ນເນາະ ທີ່ວ່າອະນຸຍາດເອົາຄລິບເພິ່ນມາລົງ ເພື່ອເຜີຍແຜ່ໃຫ້ກັບທ່ານຜູ້ຊົມໄດ້ເບິ່ງບັນຍາກາດຫຼັງຈາກທີ່ຢຸດພາລະກິດ ແລະມີການເລົ່າວ່າຄອບຄົວຂອງຜູ້ປະສົບໄພທັງສອງຄົນ ຍັງຄົງຍ່າງຂຶ້ນໄປໜ້າຖ້ຳທຸກໆວັນເພື່ອລໍຖ້າປາຕິຫານ. ອັນນີ້ຖືວ່າເປັນພາບທີ່ສະເທືອນໃຈທີ່ສຸດທ່ານຜູ້ຊົມ. ເຊິ່ງກໍຫວັງວ່າທາງທີມງານກູ້ໄພຈະກັບມາປະຕິບັດພາລະກິດນີ້ໃຫ້ສຳເລັດເນາະ. ແລະວັນນີ້ທາງລາຍການຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ ກໍຄືວ່າເຈົ້າໜ້າທີ່ ປກສ ແຂວງຈຳປາສັກ ໄດ້ມ້າງກຸ່ມແກ້ງເປົ້າໝາຍທີ່ເປັນກຸ່ມແກ້ງຄອລເຊັນເຕີ ຫຼືວ່າສະແກມເມີເນາະ ທີ່ວ່າເຄື່ອນໄຫວກະທຳຜິດຢູ່ທີ່ ສປປ ລາວ. ດຽວໄປເບິ່ງຄລິບວິດີໂອຈາກຫ້ອງຂ່າວກອງບັນຊາການ ປກສ ແຂວງຈຳປາສັກນີ້ນຳກັນ. ເຈົ້າໜ້າທີ່ ປກສ ແຂວງຈຳປາສັກ ບຸກມ້າງກຸ່ມແກ້ງສະແກມເມີ ສາມາດຄວບຄຸມຕົວຜູ້ຕ້ອງສົງໄສໄດ້ຫຼາຍຄົນ. ອີງຕາມການລາຍງານຂອງເຈົ້າໜ້າທີ່ວິຊາສະເພາະພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ປກສ ແຂວງຈຳປາສັກ ໃຫ້ຮູ້ວ່າ ໃນຄ່ຳວັນທີ 11 ມິຖຸນາ 2026 ເວລາ 9 ໂມງ 30 ນາທີ ເຈົ້າໜ້າທີ່ວິຊາສະເພາະພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ປກສ ແຂວງຈຳປາສັກ ໄດ້ຮັບການລາຍງານຈາກພົນລະເມືອງດີວ່າ ອາດມີການກໍ່ອາຊະຍາກຳຜ່ານລະບົບຄອມພິວເຕີ ຢູ່ເຂດບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ຈາກນັ້ນຈຶ່ງໄດ້ຂໍທິດຊີ້ນຳຈາກຜູ້ບັນຊາ ພ້ອມລວບລວມກຳລັງພົນວິຊາສະເພາະ ສົມທົບກັບກອງບັນຊາການ ປກສ ເມືອງບາຈຽງຈະເລີນສຸກ, ປກສ ຕາແສງສະໜາມໄຊ ແລະ ອຳນາດການປົກຄອງບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ເຂົ້າກວດກາເປົ້າໝາຍສົງໄສ ຢູ່ເຮືອນພັກແຫ່ງໜຶ່ງ ເຂດບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ສາມາດຄວບຄຸມຕົວຜູ້ຕ້ອງສົງໄສໄດ້ 50 ຄົນ, ສັນຊາດຈີນ 48 ຄົນ, ສັນຊາດລາວສອງຄົນ, ພ້ອມເຄື່ອງຂອງກາງ ຄອມພິວເຕີຕັ້ງໂຕະ 32 ໜ່ວຍ, ໂທລະສັບ 152 ໜ່ວຍ, ເຄື່ອງຮັບໃຊ້ອື່ນໆອີກຈຳນວນໜຶ່ງ. ສ່ວນຄະດີດັ່ງກ່າວຍັງຢູ່ໃນຂັ້ນຕອນດຳເນີນການສືບສວນສອບສວນຂອງເຈົ້າໜ້າທີ່ວິຊາສະເພາະ. ແລະທັງໝົດກໍຄືສິ່ງທີ່ທາງລາຍການຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມທຸກຄົນມີຄວາມຄິດເຫັນແນວໃດ ກໍຢ່າລືມເນາະ ຄອມເມັນແລກປ່ຽນກັນໄດ້ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລ້ວທາງລາຍການຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.